ໃນວັນທີ 9 ມັງກອນ 2020 ໜ່ວຍພັກກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ໄຂກອງປະຊຸມໃຫຍ່ຄັ້ງທີ 2 ຂອງໜ່ວຍພັກຂອງຕົນຂຶ້ນຢ່າງເປັນທາງການ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນ ພວມສືບຕໍ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງພັກຄັ້ງທີ 10 ແລະ ສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 1 ຂອງອົງຄະນະພັກກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ວາງອອກໃຫ້ປາກົດຜົນເປັນຈິງ. ໂດຍການເປັນປະທານຂອງສະຫາຍ ຂັນມະນີ ຂຸນພົນ ເລຂາໜ່ວຍພັກກົມອຸຕຸນິຍົມ ແລະ ອຸທົກກະສາດ, ໃຫ້ກຽດເຂົ້າຮ່ວມຂອງສະຫາຍ ສົມມາດ ພົນເສນາ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ສະຫາຍ ນາງ ອຸທອນ ເພັດຫຼວງສີ ຮອງເລຂາໜ່ວຍພັກກົມອຸຕຸນິຍົມ ແລະ ອຸທົກກະສາດ, ມີບັນດາເລຂາໜ່ວຍພັກ ແລະ ຕາງໜ້າສາມອົງການຈັດຕັ້ງມະຫາຊົນອ້ອມຂ້າງ ທີ່ຂຶ້ນກັບອົງຄະນະພັກກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ພ້ອມທັງຜູ້ແທນກອງປະຊຸມຂອງກົມອຸຕຸນິຍົມ ແລະ ອຸທົກກະສາດ ເຂົ້າຮ່ວມທັງໝົດຈຳນວນ 40 ສະຫາຍ, ຍິງ 13 ສະຫາຍ. ສະຫາຍ ຂັນມະນີ ຂຸນພົນ ເລຂາໜ່ວຍພັກກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ຂຶ້ນຜ່ານບົດລາຍງານການເມືອງ, ການຈັດຕັ້ງປະຕິບັດວຽກງານທີ່ຜ່ານມາວ່າ ໜ່ວຍພັກໄດ້ເອົາໃຈໃສ່ຊີ້ນຳນຳພາ ໃນການຈັດຕັ້ງປະຕິບັດວຽກງານຂອງກົມອຸຕຸນິຍົມ ແລະ ອຸທົກກະສາດ ນັບແຕ່ກອງປະຊຸມໃຫຍ່ຄັ້ງທີ 1 ຈົນເຖິງປັດຈຸບັນ ແລະ ສາມາດຍາດໄດ້ຜົນສຳເລັດຫຼາຍດ້ານ ຄືໄດ້ສຳເລັດໃນການສ້າງກົດໝາຍວ່າດ້ວຍອຸຕຸນິຍົມ ແລະ ອຸທົກກະສາດ ເຊິ່ງໄດ້ຜ່ານການຮັບຮອງຈາກສະພາແຫ່ງຊາດ ຕາມມະຕິຂອງສະພາແຫ່ງຊາດ, ໄດ້ສຳເລັດການພິມປຶ້ມກົດໝາຍຈຳນວນ 10,000 ຫົວ ແລະ ໄດ້ສຳເລັດການເຜີຍແຜ່ກົດໝາຍໃນສາມພາກໃນຂັ້ນສູນກາງ, ໄດ້ເຮັດການພະຍາກອນອາກາດ, ອຸຕຸການບິນ ແລະ ລະດັບນ້ຳເປັນປົກກະຕິຕໍ່ເນື່ອງ, ພ້ອມຕິດຕາມສະພາບອາກາດ ແລະ ຮັບການລາຍງານສະພາບອາກາດ, ລະດັບນ້ຳປະຈຳວັນ ຈາກສະຖານີອຸຕຸນິຍົມ ແລະ ຈຸດວັດແທກລະດັບນ້ຳສົ່ງໃຫ້ຂະແໜງການ. ໄດ້ສຳເລັດໃນການສ້າງແບບຈຳລອງດ້ານພະຍາກອນອຸຕຸກະເສດໃນຂອບເຂດທົ່ວປະເທດ, ສຳເລັດການສ້າງຂໍ້ຕົກລົງວ່າດ້ວຍການຄຸ້ມຄອງສະຖານີອຸຕຸນິຍົມ ແລະ ອຸທົກກະສາດ ຮ່ວມກັບກົມນິຕິກຳ, ໄດ້ສຳເລັດການສ້າງຫ້ອງຖ່າຍທຳລາຍການພະຍາກອນອາກາດປະຈຳວັນ, ພ້ອມທັງສົ່ງອອກຜ່ານສື່ອອນລາຍ ແລະ ສະຖານີໂທລະພາບແຫ່ງຊາດ ໃນລາຍການຂ່າວທຸກໆມື້. ສຳເລັດການສ້າງຕັ້ງສູນເຕືອນໄພລ່ວງໜ້າແຫ່ງຊາດ, ພ້ອມທັງປັບປຸງລະບົບເຄືອຂ່າຍຮັບສົ່ງຂໍ້ມູນ ແລະ ການແຈ້ງເຕືອນໄພລ່ວງໜ້າກ່ຽວກັບໄພພິບັດດ້ານອຸຕຸນິຍົມ ແລະ ອຸທົກກະສາດ. ສຳເລັດໃນການສ້າງສູນຂໍ້ມູນຂ່າວສານຊັບພະຍາກອນນ້ຳແຫ່ງຊາດ, ສະຖານີວັດແທກລະດັບນ້ຳ ແລະ ປະລິມານນ້ຳຝົນ ຢູ່ໃນຂອບເຂດທົ່ວປະເທດຈຳນວນ 26 ສະຖານີ ແລະ ໃນນັ້ນມີສອງສະຖານີວັດແທກລະດັບນ້ຳເປັນແບບອອນລາຍ, ພ້ອມສາມາດເບິ່ງເຫັນຮູບພາບຢູ່ກົມອຸຕຸນິຍົມ ແລະ ອຸທົກກະສາດ ແລະ ແຂວງຫຼວງພະບາງ. ສຳເລັດການເຊື່ອມສານຫຼັກສູດພາກວິຊາອຸຕຸນິຍົມ ແລະ ອຸທົກກະສາດ ໃນລະດັບປະລິນຍາຕີ ຮ່ວມກັບຄະນະຊັບພະຍາກອນນ້ຳ ມະຫາວິທະຍາໄລແຫ່ງຊາດ ແລະ ໄດ້ປະກອບສ່ວນໃນການເປັນອາຈານສອນຢູ່ພາກວິຊາດັ່ງກ່າວ. ການປັບປຸງ ແລະ ຂະຫຍາຍຕາໜ່າງສະຖານີອຸຕຸນິຍົມໃນຂອບເຂດທົ່ວປະເທດ ເປົ້າໝາຍແມ່ນ 52 ສະຖານີ ໃຫ້ເປັນລະບົບທັນສະໄໝ, ເຊິ່ງມາຮອດປັດຈຸບັນສຳເລັດແລ້ວ 38 ສະຖານີ, ຫາກວ່າສົມທຽບໃສ່ແຜນການ 5 ປີ 2016 ຫາ 2020 ທີ່ວາງຄາດໝາຍສູ້ຊົນໃນການປັບປຸງສະຖານີ ແມ່ນສາມາດປະຕິບັດໄດ້ 73 ສ່ວນຮ້ອຍ ແລະ ການປັບປຸງສະຖານີອຸທົກກະສາດໃຫ້ເປັນລະບົບທັນສະໄໝ ໄດ້ວາງເປົ້າໝາຍໄວ້ 39 ສະຖານີ, ປັດຈຸບັນສຳເລັດແລ້ວ 48 ສະຖານີ. ຖ້າສົມທຽບໃສ່ແຜນການ 5 ປີທີ່ວາງໄວ້ ສາມາດປະຕິບັດໄດ້ 123.07 ສ່ວນຮ້ອຍ, ເກີນຄາດໝາຍທີ່ວາງເອົາໄວ້ 23.07 ສ່ວນຮ້ອຍ. ເນື່ອງຈາກມີຄວາມຮຽກຮ້ອງຕ້ອງການຂອງວຽກງານ, ຈຶ່ງໄດ້ຮັບການຊ່ວຍເຫຼືອຈາກລັດຖະບານ ສປ ຈີນ, ຍີ່ປຸ່ນ, ທະນາຄານພັດທະນາອາຊີ ແລະ ທະນາຄານໂລກ. ການກໍ່ສ້າງສູນຂໍ້ມູນແຜ່ນດິນໄຫວສຳເລັດແລ້ວ 80 ສ່ວນຮ້ອຍ ແລະ ກໍ່ສ້າງສະຖານີຕິດຕາມເຄື່ອນເໜັງຂອງແຜ່ນດິນໄຫວ 15 ສະຖານີ ສຳເລັດ 80 ສ່ວນຮ້ອຍ. ພ້ອມດຽວກັນນັ້ນ, ກອງປະຊຸມກໍໄດ້ປ່ອນບັດເລືອກຕັ້ງເອົາຄະນະໜ່ວຍພັກຊຸດໃໝ່, ເຊິ່ງມີຜູ້ລົງສະໝັກເລືອກຕັ້ງຫ້າສະຫາຍ ແລະ ເລືອກໄດ້ສາມສະຫາຍ ປະກອບດ້ວຍ: ໜຶ່ງ ສະຫາຍ ນາງ ອຸທອນ ເພັດຫຼວງສີ ເປັນເລຂາໜ່ວຍພັກ ເປັນຜູ້ຊີ້ນຳ, ສອງ ສະຫາຍ ປະລິນຍາເອກ ວິນລຽມ ບຸນລ້ອມ ເປັນຮອງເລຂາໜ່ວຍພັກ ເປັນປະທານກວດກາພັກ, ສາມ ສະຫາຍ ບຸນຮຽງ ສຸວັນນະຫານ ເປັນກຳມະການໜ່ວຍພັກ. ໃນວາລະດຽວກັນນັ້ນ, ກອງປະຊຸມກໍຍັງໄດ້ເລືອກເອົາຜູ້ແທນສົມບູນ ແລະ ສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຈຳນວນ 15 ສະຫາຍ, ສຳຮອງສາມສະຫາຍນຳອີກ. ກອງປະຊຸມຍັງໄດ້ຮັບຟັງການໂອ້ລົມຈາກສະຫາຍ ສົມມາດ ພົນເສນາ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດ ໃນການຊີ້ນຳນຳພາຂອງຄະນະໜ່ວຍພັກກົມອຸຕຸນິຍົມ ແລະ ອຸທົກກະສາດຊຸດເກົ່າ ທີ່ໄດ້ເອົາໃຈໃສ່ຊີ້ນຳນຳພາປະຕິບັດໜ້າທີ່ວຽກງານຂອງຕົນໃຫ້ໄດ້ຮັບຜົນສຳເລັດເປັນຢ່າງດີ. ພ້ອມທັງໃຫ້ທິດຊີ້ນຳຫຼາຍດ້ານຕໍ່ຄະນະໜ່ວຍພັກກົມອຸຕຸນິຍົມ ແລະ ອຸທົກກະສາດຊຸດໃໝ່ ເພື່ອສືບຕໍ່ຊີ້ນຳນຳພາຈັດຕັ້ງປະຕິບັດມະຕິກອງປະຊຸມຂອງຄະນະໜ່ວຍໃຫ້ຍາດຜົນສຳເລັດຍິ່ງໃຫຍ່ຂຶ້ນກວ່າເກົ່າ. ສ່ອງມາຜ່ານເງົາຕົ້ນໄມ້ ຫຼັບນອນ.